ຈົ້າບໍ່ຊ່ອຍມັກໃສ່ແວ່ນເດ້. ປົກກະຕິໄປໃນຫວຽດຫັ້ນມີແຕ່ແວ່ນອັນໜຶ່ງ. ຢູ່ຫວຽດໃສ່ສອງແວ່ນ ເຂົາ ມັນກໍເຜັດອີກ. ເອົ້າ ຄືວ່າແນວນັ້ນ? ເຜັດແຫຼະ ໃສ່ແບບນີ້ ນີ້ໜຶ່ງຫ້າມັນກໍເຜັດ. ໄປຫວຽດໄດ້ບໍ່ນີ້? ແມ່ນ ໄປຫວຽດໄດ້ຢູ່ ແຕ່ວ່າຄັນຮອດຍາມລາວຢູ່ ລາວຊິປັບແຫຼະ. ນັ້ນເຂົາເຈົ້າຖອຍລົດມານີ້ກໍສະລົງນີ້ເລີຍ. ເອົາພຸ້ນກໍຈັ່ງທຽວເອົາກໍໄດ້. ຢ່ານັ້ນ ນ້ຳປະປາກໍຕໍ່ໃຫ້ເລີຍ. ທໍ່ເຂົ້າເລີຍ. ເອົາ ພີ່ນ້ອງເນາະ ກັບເຂົ້າມາອີກລອບໜຶ່ງ ພໍດີວ່ານ້ອງຊອນກະ ໂອ້ ຕັ້ງແຕ່ປຸກກະຕູບນີ້ພຸ້ນໃດເນາະ ນານແລ້ວບໍ່ໄດ້ເຂົ້າມານີ້ພີ່ນ້ອງເອີຍ. ຖືວ່າກັບເຂົ້າມານີ້ທາງ ໂອ້ ທາງພໍ່ຕູ້ນ້ອງ ບັກຫຼ້າພະລັກຍັງບໍ່ທັນໄດ້ກັບບໍ່ຈັກດອກນີ້ເນາະ ໜ້າຈະຍັງຢູ່ນີ້ພີ່ນ້ອງເອີຍ. ໂອ້ ເພິ່ນກິນເຂົ້າກິນນ້ຳແລ້ວບໍ່ເນາະ ເປັນຈັ່ງໃດເນາະ? ເອົາມາເບິ່ງກ່ອນ ໃສ ໂອ້ ເອົາ ສະບາຍດີເນາະ ນຶກວ່າຍັງບໍ່ທັນໄດ້ກັບຢູ່ເນາະ. ໂອ້ຍ ບໍ່ຕິແດ່ເນາະ ນຶກວ່າຟ້າວໄປຟ້າວເມືອຫັ້ນນະ ບໍ່ແມ່ນເນາະ ຄິດຮອດລູກ ນັ່ງຈັກໜ້ອຍກ່ອນເນາະ. ໃສທາງອາເຈືອງເດ້ຊະ ຢູ່ໃນຫັ້ນບໍ່? ກິນແລ້ວບໍ່ເຂົ້າ? ໄດ້ຫຍັງກິນໂຊພໍ່ເຖົ້າກິນລະ? ປີ້ງ ບ່າວຊຽງມາໃຫ້ກິນນີ້. ພຸ້ນແຫຼະ ໝູ່ມາຫຼິ້ນນຳ. ໂດຍ ທາງນ້ອງສອນເນາະ. ສະບາຍດີເດີ. ໂອ້ຍ ເອົາ ໄມ້ກ່ອນກໍໄດ້ ດຽວຈັກໜ້ອຍຈະຍ່າງໄປເບິ່ງ ຈັກໜ້ອຍກັບເນາະ. ໃສອີກຄົນໜຶ່ງເດ້ຊະ? ຢູ່ໃນ ຢູ່ໃນຫັ້ນບໍ່? ໂດຍ. ເອົາພະລັກນີ້ໄປຍັງເມືອນຳເນາະ ປະຕູເມືອນຳເດີ ເມືອນຳປະຕູເດີເນາະ. ເອົາເນາະ ພີ່ນ້ອງເນາະ ມາພົບມາເຈີກັນອີກຄືເກົ່າເດີພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພົບເຈີກັນອີກຄືເກົ່າພີ່ນ້ອງເນາະ ກັບພໍ່ນ້ອງເປວ. ເຮົານະຫານ ກະມາຕິດຕາມ ກູກໍຕຸດດັງເລີຍ ຈັກເລີຍ ກຳລັງຄຸຍກັນຢູ່ພີ່ນ້ອງເນາະ ສ່ຽວໝູ່ຄູ່ເພິ່ນກຳລັງຕິດ ກໍມາຕິດຕາມເລື່ອງສຳລັບທາງເລື່ອງນ້ຳກ່ອນພີ່ນ້ອງເນາະ ເລື່ອງນ້ຳເລື່ອງໃນ ເພາະວ່າຫຼາຍຄູ່ຫຼາຍຄົນຫຼາຍພີ່ນ້ອງກໍຢາກໃຫ້ມີ ແຕ່ວ່າມັນກະໂຫດໄດ໋ພີ່ນ້ອງເນາະ. ຜູ້ຊຽງຖາມມາແລ້ວ ພີ່ນ້ອງ ລາຄານີ້ໂຫດສູງຈັດເລີຍ ຊິສູ້ໄຫວບໍ່ເທົ່ານັ້ນລະພີ່ນ້ອງເນາະ. ຖ້າສູ້ໄຫວກໍແມ່ນພ້ອມເນາະ ຖ້າວ່າສູ້ບໍ່ໄຫວກໍຖອຍກ່ອນ ຢ່າງອື່ນພໍໄດ້ແກ້ໄຂໄປກ່ອນເນາະພີ່ນ້ອງເນາະ. ເພາະວ່າມັນແພງພີ່ນ້ອງເອີຍ ສຳລັບທາງເຈາະນ້ຳບາດານ ປະມານ 20 ລ້ານເນາະ 20 ລ້ານກີບເຈາະນ້ຳບາດານ. ແຕ່ວ່າເລື່ອງນ້ຳປະປານີ້ບໍ່ຮູ້ວ່າເທົ່າໃດແລ້ວ ຊຸມື້ນີ້ກະ ເອົາ ທາງນ້ອງສອນເນາະ. ສະບາຍດີ ສະບາຍດີ. ໂອ້ ເປັນຈັ່ງໃດສວນຜັກເຈົ້ານະ? ນ້ຳພິດເດັດເຈີມາຟັງ. ໂດຍ. ຂອງເຈົ້າງາມຢູ່ບໍ່? ງາມຢູ່. ຫົວເຈືອງນີ້ກຳລັງເລີ່ມຫວ່ານອັນນີ້ເນາະ. ໂດຍ. ງາມເຄລເຄລ. ໄປເອົາຂີ້ແວ້ເດີມາໃສ່ເດີ ມີບໍ່ຂີ້ແວ້? ເຈົ້າເອົາຂີ້ຄົນກໍໄດ້ໃຊ້. ຈັກຊິເອົາຂີ້ແບ້ໄປໃສ? ອັນຢູ່ໃນບ້ານນີ້ບໍ່ໄດ້ມີບໍ່? ບໍ່ມີຈັກໂຕເລີຍແບ້. ເດີ ບໍ່ມີຈັກໂຕ. ຂ້ອຍບອກຫັ້ນ ຂີ້ໄວ້ຢູ່ນີ້. ບໍ່ ກາງຄ່ຳຂີ້ໄດ້ຢູ່. ກາງເວັນຂີ່ບໍ່ໄດ້ເນາະ. ແມ່ນ. ໃຫ້ຜັກມັນງາມ. ໄປເອົາຢູ່ບ້ານຜູ້ສາວເດີນ້ອງສອນ. ເຈົ້າໄດ້ ລາວມີອັນເຮືອນນ້ອງຫົວເດ້ ໄປເອົານຳລາວ ພີ່ນ້ອງ FC ວ່າໄປໃຫ້ນ້ອງສອນໄປເອົາຢູ່ ຂໍນຳເຮືອນນ້ອງຫົວນ້ອງຈັນກໍໄດ້ວ່າຊັ້ນ ພໍໄດ້ມາໃສ່ຜັກ. ເພິ່ນມີ ເພິ່ນຊິໃສ່ຕົວເອງກໍຍັງບໍ່ມີ. ວ່າມີຢູ່ໄດ້ຫຼາຍຢູ່ ບ້ານນັ້ນເຂົາເຈົ້າລ້ຽງແບ້ຫຼາຍໄດ໋ບ້ານ. ແບ້ແຕ່ເຂົາບໍ່ໃຫ້ເອົາແຫຼະ ຟຣີເຂົາ. ເຮົາກໍຊື້ເອົານີ້ແຫຼະເນາະເຈືອງ. ແມ່ນ. ຈັກ 10 ຈັກ 20 ເນາະ. ໂດຍ. ພໍມາໃສ່ຜັກນີ້ ຖ້າມັນບໍ່ງາມໃດ໋. ໂດຍ ບໍ່ແທ້ໃດ໋ນີ້ນະ ເຂົາເຈົ້າປູກເມື່ອຍຊື່ໆ ແລ້ວບໍ່ໄດ້ກິນໃດ໋. ໂດຍ ບໍ່ໄດ້ແດກອັນນີ້. ຫັ້ນ. ບໍ່ໄດ້ກິນ. ເບິ່ງມັນຫ່ຽວ. ມັນຫ່ຽວ. ມັນດິນມັນບໍ່ຊຸ່ມ ຖ້າມີຂີ້ແບ້ຂີ້ຫຍັງໃສ່ນະ ມັນຊິຊຸ່ມເດ້ ກົດຕັກໄດ້ ມັນເສຍດາຍຜັກເນາະ ມັນຫ່ຽວເດ້ ຜັກອັນນີ້ເຈົ້າບົງເອົາບໍ່ນີ້ນະ? ຕົ້ມກິນສະໝົດ ຮະ ເຈົ້າເອົາມາບົງເອົາບໍ່? ແມ່ນ ບົງເອົາ ເພາະວ່າຈັງຫວະມັນຢາກຫ່ຽວເນາະ ລົກໆນີ້ໄປ ເອົາໝໍ້ໄປໃສ່ໝໍ້ ໂດຍ ທາງອັນນ້ຳເຮົາເດ້ ເຈືອງເປັນຈັ່ງໃດ? ກະ ຕິດຕາມຢູ່ບໍ່? ຍັງ ແຕ່ລາຄາກະຄືເວົ້ານີ້ແພງເນາະ ໂດຍ ວ່າອ້າຍຖາມມາແລ້ວ ກິນນີ້ມື້ວານນີ້ນະ ຫຼັງຈາກເຮົາຄຸຍກັນຢູ່ນີ້ ອ້າຍອອກໄປຢູ່ບ້ານດົງນະ ພໍ້ລາວພໍດີ ໂດຍ ທີ່ວ່າຄົນທີ່ວ່າເຈາະນ້ຳໃຫ້ເຮືອນອັນທາງໃນບ້ານເດ້ ໂດຍ 20 ລ້ານລາວວ່າ ໂດຍ ໂອ້ ໄຫວເນາະ 20 ລ້ານນີ້ເອົາເງິນນີ້ມາເຮັດເຮືອນພີ້ແຫຼະ ຊິດີ ໂດຍ ກວ່າ ມັນແພງໂພດໄດ໋ເນາະ ໂດຍ ລໍສູ້ບໍ່ໄຫວຫຼອກ ມັນແພງໂພດ ລາຄາໂຫດໂພດ ເຈາະນ້ຳກໍ 20 ລ້ານ ໂດຍ ຕໍ່ບໍ່ ເລື່ອງນ້ຳປະປານີ້ຈັກເທົ່າໃດບໍ່ ເຮືອນເຈົ້າເຂົ້າເທົ່າໃດນ້ອງສອນຕອນນັ້ນ? ບໍ່ຮູ້ ເຂົາເຂົ້າໃຫ້ ເທົ່າໃດນະ? ບໍ່ຮູ້ ບ່າວບຸນເຂົາ ບໍ່ ຈຳບໍ່ໄດ້ແລ້ວເນາະ ວ່າແລ້ວມັນນານແລ້ວ ຮອດບໍ່ 6 ລ້ານ? ປະມານຈັກ 5 ລ້ານ 5 ລ້ານປາຍ 5 ລ້ານປາຍບໍ່? ປະມານນີ້ແຫຼະເນາະ ຄັນວ່າເວົ້າເລື່ອງນ້ຳປະປາກໍທ່ຽວໄຫຼທ່ຽວຢຸດຢູ່ເນາະ ມື້ນີ້ກໍມາຢູ່ບໍ່ມື້ນີ້ນະ? ມາແລ້ວ ແບບເຮົາມອງເຮົາມັນເສຍເດ້ ເລີຍໃຫ້ເຂົາແປງ ມັນມາເປັນບາງຊ່ວງເນາະ ສຳລັບນ້ຳປະປາກະ ໂດຍ ຍາກພີ່ນ້ອງ ຈັກໜ້ອຍບໍ່ພໍ່ເຖົ້າເມືອ? ໂດຍ ມັນປະກາດອີກ ບໍ່ຢຸດອີກ ມັນເວົ້ານຳ ຈັກຊິບໍ່ຢຸດ ຈັກຊິຢຸດອີກ ເດ ມັນປະກາດເລີຍ ໂອ້ຍ ດົນແລ້ວ ບໍ່ໄດ້ຊິໄດ້ຊິເສຍຫັ້ນ ຊິໄດ້ເສຍ ລາວບອກ ໄດ້ມັນຕາຍ ເພາະໃຄຢູ່ເພິ່ນຂາດ ມັນເສຍ ມັນຫາຍ ກໍທາງໃນບ້ານເພິ່ນປະກາດແຈ້ງບອກຢູ່ເນາະ ວ່າມື້ນີ້ ເຂົາລົງເຟສເດ້ ຜູ້ທີ່ເຈົ້າຂອງນ້ຳ ນ້ຳມື້ນີ້ໃຊ້ງານບໍ່ໄດ້ເດີເນາະ ໂດຍ ກໍແຈ້ງບອກ ອາບນ້ຳຫ້ວຍນ້ຳຮ່ອງໄປກ່ອນ ມື້ນີ້ແກ້ທາງອື່ນໄປກ່ອນເດີ ເພິ່ນກໍຊິແຈ້ງໄວ້ດີແລ້ວກ່ອນເນາະ ເຮັດແນວໃດຊະ ເພິ່ນກໍພະຍາຍາມຢູ່ ແຕ່ວ່າມັນບໍ່ຢາກອັນນີ້ແຫຼະ ມັນໄປມັນກໍເສຍ ທາງພໍ່ເຖົ້າກໍວ່າມາ ວ່າຊິມາຊື້ເຫຼົ້າ ຊິຄ່ຳແລ້ວເນາະ ໂດຍ ລາວວ່າລາວເຮັດງານຫຍັງເກາະ ລາວເວົ້ານະ ລາວເຍົາ ເຍົາ ເຍົາຈ້ຳຜີ ໂດຍ ເຍົາຈ້ຳຜີ ໂດຍ ໃນຄອບຄົວລາວເອງນີ້ບໍ່? ໂດຍ ອໍ ເອົາ ຄືເວົ້າເຖິງຄືຊື້ເອົາເຫຼົ້າມາ ຊິຊື້ຫຼາຍແທ້ ຕຸກໃຫຍ່ ກະແບບມອບໃຫ້ຄົນໃນບ້ານ ຫຼາຍຄົນກິນ ໂພດດີໂລເນາະ ກິນຫຼາຍນະ ຫຼາຍຄົນ ເຈົ້າເບິ່ງຕຸກບໍ່ແມ່ນ 20 ລິດພຸ້ນບໍ່ຈັກ 20 ລິດ ນັ້ນກໍໝົດ ຄືພໍ່ເຮົານັ້ນ ຕົວເບິ່ງຫັ້ນມັນກິນຫັ້ນບໍ່ ກິນແບບຄືນ້ຳໄຫຼເລີຍ ທ່າເລີຍບໍ່? ປະມານຕຸກນີ້ ໂດຍ ປະມານບໍ່ຮອດເດືອນນະ 20 ມື້ກໍໝົດຕຸກ ແບບເຮັດເຫຼົ້າເຖິງ ມີແຕ່ເຫຼົ້ານີ້ແຫຼະ ສ່ວນຫຼາຍມີແຕ່ເຫຼົ້າເນາະ ໂດຍ ເຫຼົ້າສຳຄັນກວ່າ ເບຍບໍ່ໄດ້ສຳຄັນ ເຫຼົ້ານີ້ ເຈົ້າເຍົາຢາຫຍັງເຫຼົ້າໝົດ ເຈັບໄຂ້ກໍເປົ່າໄດ້ ເປັນໄຂ້ກໍເປົ່າໄດ້ມັນ ເອົາເຫຼົ້ານີ້ບໍ່? ໂດຍ ເອົາເຫຼົ້າເປົ່າເປັນຮັກສາໄດ້ເນາະ ໂດຍ ລົມລົດກໍເປົ່າໄດ້ ແມ່ນຫັ້ນແຫຼະ ເບຍເປົ່າບໍ່ໄດ້ດອກ ໂອ້ ລົດເນາະ ງືງາມແທ້ ດຽວເບິ່ງເນາະ ໂດຍ ໂອ້ ວ່າຍ່າງມາເບິ່ງໃກ້ໆກ່ອນນະເນາະ ຄັກແທ້ ຫາກໍຊື້ບໍ່ນີ້? ຊື້ປີກາຍນີ້ແຫຼະລະຊື້ ບໍ່ ສີເນາະ ສີດຳຄັກເນາະ ໂດຍ ແຕ່ວ່າເຂົາຂີ່ປະຢັດ ຂີ່ແບບດູແລນະ ຄັນຊິເວົ້າກັນເນາະ ໂດຍ ແຕ່ວ່າເສຍຢ່າງດຽວເນາະ ຢູ່ພີ້ນີ້ ລົດຫວຽດນີ້ບໍ່ມີຕະກ້າໃສ່ ໂດຍ ມີແຕ່ລົດແບບອັນນີ້ ເຈາະເອົາກໍໄດ້ ມັນບໍ່ມີຮູເດ້ ມັນມີ ເວລາເຮົາຢາກໃສ່ເຮົາເຈາະເອົາ ມັນບໍ່ຄືລົດມາແຕ່ໄທ ໂດຍ ລົດຫວຽດແລ້ວບໍ່ມີຕະກ້າ ກະຈົກກໍບໍ່ມັກໃສ່ເນາະ ໂດຍ ອັນນີ້ແຫຼະພີ່ນ້ອງ ເຫັນສ່ວນຫຼາຍນີ້ ເຈົ້າບໍ່ຄ່ອຍມັກໃສ່ແວ່ນເດ້ ປົກກະຕິໄປໃນຫວຽດຫັ້ນມີແຕ່ແວ່ນອັນໜຶ່ງ ຢູ່ຫວຽດໃສ່ສອງແວ່ນ ເຂົາ ມັນກໍຜິດອີກ ເອົ້າ ຄືວ່າແນວນັ້ນ ຜິດແຫຼະ ໃສ່ສອງແວ່ນ ແວ່ນໃສ່ສອງຂ້າງນີ້ກໍຜິດອີກ ແມ່ນ ໄປຫວຽດຫັ້ນໃດ ໂດຍ ອ້າວ ເຈົ້າກໍເວົ້າອີກແລ້ວນີ້ ເປັນນີ້ໄດ້ນະ ຄືວ່າຜິດ. ແວ່ນເບື້ອງໜຶ່ງຫັ້ນໄດ້ຢູ່ ໃສ່ສອງເບື້ອງນີ້ແວ່ນຕຳຫຼວດຫວຽດມັນກໍຢຸດເຮົາ. ເອົ້າ ບັດຢູ່ລາວເຮົາບັດໃສ່ສອງຂ້າງນີ້ຍັງຄັກເດ້. ແມ່ນ. ເພາະວ່າເຮົາຕ້ອງ ໂຕນີ້ແຫຼະສຳຄັນ ເວລາເຮົາລ້ຽວຂ້າມລົດຂ້າມທາງ. ໂດຍ ບໍ່ແມ່ນ ມີແຕ່ໃສ່ອັນໜຶ່ງຢູ່ຫວຽດ. ໃສ່ຂ້າງດຽວແບບໂຄໂລໄປເລີຍນີ້ບໍ່? ໂດຍ ແມ່ນ ແບບເຮົາຢາກ ເຮົາ ສົມມຸດວ່າເຮົາໄປຫວຽດແລ້ວເຮົາໃສ່ຂ້າງນີ້ແຫຼະແວ່ນ ເຮົາເມືອມັນກໍຢູ່ຂ້າງນີ້ຄືເກົ່າ ແບບນັ້ນແຫຼະ ແບບມັນບໍ່ໃຫ້ໃສ່ແບບນີ້ ເວລາເຮົາລືມເຮົາຫຍັງ ໄປເບິ່ງແວ່ນທາງນີ້ ມັນກໍຫຼົງແຫຼະ ໄປທາງອື່ນແລ້ວ. ອ້າວ ຫາກໍໄດ້ຍິນຮູ້ບາດນີ້ແລ້ວຂ້ອຍນະເນາະ. ໂດຍ ບໍ່ ນ້ອງສອນແມ່ນບໍ່? ເບິ່ງລົດ ລົດຫວຽດຫັ້ນມີແຕ່ແວ່ນອັນໜຶ່ງ ໃສ່ຂ້າງດຽວ. ໂດຍ ມີແຕ່ຂ້າງດຽວ. ໃສ່ສອງຂ້າງກໍປັບໃໝອີກ. ໂດຍ ແລ້ວປັບໃໝແຫຼະ. ເຂົາຫ້າມກໍຄືປ້າຍແຫຼະ. ຄັນແບບນີ້ເດ້ຊະ ຄັນໄປແບບນີ້ເດ້ ເອົາ ແບບນີ້ເຂົາກໍຮ້າຍຄືກັນ ບໍ່ມີເລີຍ ເຂົາກໍຮ້າຍ ຮອດຍາມລາວຢູ່ຫັ້ນເຂົາຫາ ຄັນບໍ່ເຫັນໃຜກໍບໍ່ເປັນຫຍັງ. ປ້າຍມັນກໍຍັງຜິດ ປ້າຍ 74 ຫັ້ນໄປດູ 74 ໄປ 73 ໄດ້ຢູ່ ແບບປ້າຍອັນນັ້ນ 88 ແປດຫຍັງກໍຜິດຄືເກົ່າ. ປ້າຍເລກທະບຽນນີ້ບໍ່? ແມ່ນ. ເອົາແລ້ວ ອີກແລ້ວນີ້ ແບບນີ້ໄດ້ສາຜິດບໍ່ ແບບນີ້ນະ? ແບບນີ້ ນີ້ 15 ມັນກໍຜິດ. ໄປຫວຽດໄດ້ບໍ່ນີ້? ແມ່ນ ໄປຫວຽດໄດ້ຢູ່ ແຕ່ວ່າຄັນຮອດຍາມລາວຢູ່ ລາວຊິປັບແຫຼະ. ແບບປ້າຍແບບນີ້ ຖືວ່າ ເຂົາວ່າຄືລົດໄກ່ມາລັກຈາກໄກ່ລະວ່າ. ຄັນ 73 ມັນລົດແຖວຫວຽດແຖວລະບາວນີ້. ເອົາງ່າຍຊະ ເດັກໃນແບບຊີ້ນີ້ຄືຢູ່ເຂດໄກ. ແມ່ນ. ມາເຂດນີ້ຄືເພິ່ນຕ້ອງປັບໃໝ. ໂດຍ ແມ່ນ. ອໍ ກໍວ່າລົດເຖື່ອນແຫຼະ ປ້າຍມັນ ລົດຄືກັນ. ລົດມັນ ຄັນລົດແບບເຮົາ 73 ມັນລົດແຖວນີ້ລະ. ອໍ ລົດເຈົ້ານີ້ 73 ນີ້ເນາະ. ໂດຍ. ລົດ 73 ນີ້ຂຶ້ນປ້າຍເທິງ 73 ນີ້ແມ່ນເຂດນີ້. ແມ່ນ. ຄັນອັນວ່ານີ້ນະຄືຢູ່ເຂດອື່ນແມ່ນບໍ່? ແມ່ນ ຢູ່ເຂດອື່ນ. ແລ້ວຄັນວ່າເຈົ້າໜ້າທີ່ເຫັນນີ້ກໍໃໝ. ແມ່ນ ລະວ່າເຈົ້າຊິມາເອົາມາແຕ່ໃສລົດນີ້? ອໍ ເພິ່ນກໍຕ້ອງຖາມແຫຼະເນາະ. ມາຈາກເຂດອື່ນ ແມ່ນລົດເຂົາລັກຫັ້ນແຫຼະ ແລ້ວເຂົາປັບຄືເກົ່າ. ປັບໃໝເຈົ້າແລ້ວບາດນີ້ເນາະ. ໂດຍ. ເພາະໃໝໃສ່ລົດເຮົາເອງ. ບໍ່ ເອົາງ່າຍໆຊະ ຄືຄວາມໝາຍແບບ ແມ່ນ ປ້າຍນຳໜ້ານີ້ຢູ່ໃນອີກແຂວງອື່ນ ແມ່ນ ຫຼືວ່າຢູ່ໃນເມືອງອື່ນ. ແມ່ນ. ແຕ່ມາຂຶ້ນນຳເມືອງນີ້ນະຜິດ. ແມ່ນ. ນຳເມືອງເຈົ້ານີ້ຕ້ອງໃສ່ 73. ແມ່ນ. ເມືອງນີ້ອັນ 15 ຈະຢູ່ເມືອງອື່ນເນາະ. ແມ່ນ ຄົນລະເມືອງ. ຄົນລະເມືອງ. ບັດປ້າຍ 75 ມາເຂດປ້າຍ 73 ມັນກໍຜິດ. ຜິດອີກນີ້ກະ. ແມ່ນ. ເອົາແລ້ວ ແບບເຂົາວ່າເຈົ້າເອົາມາແຕ່ໃສລົດແບບນີ້ ລົດປ້າຍ ລົດມາໄກ ແບບມັນມາຮອດຢູ່ພີ້ ແມ່ນລົດໂຕລັກແລ້ວ. ຄັນຄືເຮົານີ້ໄປເລີຍແຖວລະບາວ ເຂົາບໍ່ຢຸດ. ໄດ້ບໍ່ເຈົ້ານີ້? ແມ່ນ ໄດ້. ໂອ້ຍ ຄັນວ່າໄດ້ກໍ ຄັນວ່າເອົາກໍໂພດໂພແລ້ວ ປ້າຍກໍຊິເຫ່ຍແລ້ວເນາະ ຊິຫຼຸດເບິດແລ້ວ. ເບິ່ງລົດແດ່ເນາະ ມັນໄປເບິດແລ້ວນີ້ ຍັງຊິມາປັບໃໝຢູ່ ເອົາໄປເບິດຊະ. ໂດຍ. ລົດລາວຈັກຍັງດີເດ້ຈັກ. ແຕ່ວ່າແຮງເດ້ລົດເນາະ. ໂດຍ. ກວ່າດອກລົດຂ້ອຍ. ລົດເຈົ້ານັ້ນ ໂອ້ຍ ອັນຕະລາຍ ມີແຕ່ຢາກໂລດລົດເຈົ້ານັ້ນ. ໂດຍ. ມີແຕ່ຢາກຍົກລໍ້ ລົດນາງສອນ. ມີແຕ່ປິ່ນທອງ. ປິ່ນທອງງ່າຍຂຶ້ນ. ຊ່ວງນີ້ກໍແດດເນາະ ຄ່ຳຈັກໜ້ອຍເນາະ ເຮົາເດີນທາງເນາະ. ໂດຍ. ເຫຼົ້ານີ້ກໍຍັງບໍ່ທັນໄດ້ໄປຊື້ຢູ່ເນາະ. ຍັງ. ເບິດນີ້ປະມານເທົ່າໃດນີ້ນະ ຄິດວ່າ? ປະມານແສນປາຍ. ແສນປາຍຊ່ອງໄດ້ 200,000 ອໍ 300,000 ຊ່ອງ 300,000 ເດ້ 350,000 300,000 ເນາະ ບໍ່ຢູ່ດອກນີ້ ລູກໃຫຍ່ນີ້. ຄັນນ້ຳມັນລົດ 350,000 ບໍ່ເຕັມ. 400,000 ໃນຫວຽດເຕັມເລີຍໂຕນີ້. ອັນນີ້ໄດ໋. ແມ່ນ 400,000 ເງິນ ມັນຕົກ 20 ລິດເນາະ. ໂດຍ. 400,000 ຢູ່ລາວບໍ່ເຕັມໂຕ. ມີເຫຼົ້າບໍ່ຢູ່ໃນກິນ? ເຫຼົ້າ. ໃຊ່ນະ ດົມເບິ່ງໄດ້ ມີແຮງຈັກ. ໂອ້ ຫອມເນາະ. ໂດຍ. ປາຫອມເນາະ ເມົາເຫຼົ້າ. ຫອມຊື່ມີແຮງ. ໂດຍ. ຫອມອຶ້ງຄຶ້ງເລີຍເນາະ. ເອົາ ອັນນີ້ພໍດີວ່າກຳລັງລໍ ພີ່ນ້ອງເນາະ ກຳລັງລໍແຮ່ຊາຍ ປູນ ແລະກະດິນບລັອກ. ໂດຍ. ໄດ້ເຂົ້າມາຖ້າລໍຢູ່ນີ້ກ່ອນ. ດຽວເຮົາເບິ່ງສະຖານທີ່ກ່ອນໄດ໋ນີ້ ເພາະວ່າມື້ອື່ນຢ້ານຊ່າງມາອັນນີ້. ປະໃນນີ້ກໍໄດ້. ເອົາລົງໃສລະ? ນີ້. ແລ້ວກໍເຈົ້າຖອຍລົດເອົາລົງນີ້ແລ້ວບໍ່? ໂດຍ. ໂອ້ ມັນມີບໍ່ດີນັ້ນບໍ່? ບໍ່ໄກໂພດບໍ່? ໃສ່ໄຟບັດກ່ອນບໍ່? ບໍ່ລະ ເທລົງດິນໂລດລະ. ໂດຍ. ແຮ່ຊາຍເທລົງດິນເລີຍ. ຊິເອົາໄວ້ໝ່ອງໃດຊະ ເຈົ້າຄິດວ່າແຮ່ຊາຍ? ໝ່ອງນີ້. ໝ່ອງນີ້ບໍ່? ໂດຍ. ມັນບໍ່ມີອັນນັ້ນ ເພິ່ນບໍ່ເອົາຄາດມາກວດອີກຊະ ຄັນວ່ານັ້ນ. ຈັກໜ່ອຍເຂົາເຈົ້າເອົາມາແລ້ວກໍ ເອົາສະໃຫ້ມັນສະອາດແດ່ເນາະ. ເພາະວ່າຢູ່ພຸ້ນມັນ ຫຼັງເຮືອນເນາະ. ຫຼັງເຮືອນແຫຼະ. ເນີປະດະຈະວະລະດະຈະລະ. ເອົາມາປັບຈັກເລັກຈັກນ້ອຍແຫຼະ ໝາກຈົກ. ສອງຊັ້ນເດ້ ສອງຊັ້ນຢູ່ແລ້ວອັນນີ້ນະ. ເພາະວ່າມັນເປັນປູນເດ້ ຄັນວ່າມີເງິນກໍເທພື້ນກໍປິດທັງລ່າງເລີຍ ນອນອີກຫ້ອງສອງຫ້ອງ. ຊ່ຳຊິນອນ. ໂອ້ຍ ເອົາ ກວດໄປລະ. ນອນເລີລາລາ. ຖອຍຫຼັງມານີ້ ສະມານີ້ເລີຍເນາະ. ບໍ່ຕ້ອງເອົາລົດຈັກຫຼົບເລີຍນີ້. ຕາດີ. ເພາະວ່າຢ້ານດິນແຮ່ຊາຍມັນຕິດ ເວລາເອົາໄປປະສົມແລ້ວມັນຢາກຍາກ ພວກເສດພວກຫຍັງນະ. ເບິ່ງຕັດໝົດກ່ອນ. ເອົາ ກວດອອກໄປ. ໄປຫຼິ້ນຊາວໃສມື້ຄືນນີ້? ບໍ່ໄດ້ຫຼິ້ນໃສ. ຮະ? ບໍ່ໄດ້ຫຼິ້ນ ເມື່ອຍຂຶ້ນມັນຊິຫຼິ້ນໃສ. ໂອ້ ນ້ອງຊອນໄປຫຼິ້ນຊາວມື້ຄືນນີ້ ເນາະ. ໂອ້ຍ ເຈັບຄໍ. ລາວໃສ່ເກີບໃໝ່ໆເລີຍຄືນນີ້. ເກີບໃໝ່ເນາະ. ໂດຍ. ເອີ້ນລາວກະເຮັດບໍ່ໄດ້ຍິນເລີຍ ໄດ້ເກີບໃໝ່. ບໍ່ໄດ້ຍິນ ບໍ່ໄດ້ຍິນ ໄດ້ເກີບໃໝ່. ເກີບໃໝ່ແຫຼະ ນິ້ມຊ້ຳ. ບໍ່ມີແນວຊິເວົ້າແລ້ວ. ທາງອອກໄປແລ້ວກໍສະໄປພຸ້ນເນາະ. ໂດຍ. ກ້ວຍພຸ້ນ ຕອນນັ້ນເຂົາເຈົ້າຖອຍລົດມານີ້ກໍສະລົງນີ້ເລີຍ. ເອົາພຸ້ນກໍຈັ່ງເທເອົາກໍໄດ້. ຢ່ານະ ດິນປູນະ ຢູ່ຫັ້ນນະເວີຍ. ໜ້ອຍດຽວນີ້ກໍພໍແລ້ວລະມຶງ. ໄດ້ຢູ່ດອກ ເພິ່ນບໍ່ໄດ້ເຮັດ ປານຄໍມຶງ. ຢ່າໄປຂຸດນະ. ເຮີ້ຍ ຈະມາເວົ້າ ເວົ້າໄປທົ່ວຕົວ. ອັນນ້ຳໄດ້ສະ ອັນນີ້ຢູ່ບໍ່? ໄດ້ໄປເອົາມາຢູ່ບໍ່ມື້ນີ້ລະ? ໂດຍ ນ້ຳໃຊ້ ທາງນ້ອງອອນເປີດໃຫ້ແລ້ວບໍ່? ໂດຍ ຢູ່ພຸ້ນແລ້ວກະຕິກ. ໂອ້ ກະຖາງໃຫຍ່ຢູ່ພຸ້ນບໍ່? ໂດຍ. ເປີດສະຕິມໃຫ້ມັນແລ້ວຈັ່ງໄປຕິກມາແຕ່ພຸ້ນເນາະ. ໂດຍ. ເອົາມາໃສ່ໃນນີ້. ຈະໄດ້ຊິຜັງທໍ່ມາແຕ່ເຮືອນນ້ອງສອນເນາະ ໃຫ້ໃຊ້ຢູ່ບໍ່? ຮະ? ໃຊ້. ຕ້ອງຊື້ທໍ່ມາແດ່ເນາະ. ຜັງທໍ່ມາ ໂອ້ ໄກເດ້ ເປັນກິໂລພຸ້ນ. ກະກຽມເຄຍສະຖານທີ່ ເອົາແຮ່ຊາຍລົງມານີ້. ຄືນ້ຳປະປາກໍຕໍ່ໃຫ້ເລີຍ. ຕໍ່ເຂົ້າເລີຍ ຕໍ່ໃຫ້ເລີຍ ທໍ່. ເວົ້າເລື່ອງນ້ຳນີ້ກະ ນ້ຳປະປານີ້ກະສະດວກສະບາຍເດ້ ງົບມັນກະບໍ່ຫຼາຍແດ່ ແຕ່ວ່າເລື່ອງເຈາະນ້ຳບາດານນີ້ກະ ຖ້າວ່າດິນເຈີນດິນຫຍັງກະ ເຂົາເຈົ້າໃສ່ທໍ່ກັນເຈີນບໍ່ຫຼາຍນີ້ກະ ປີສອງປີມານີ້ກະເປັນເສຍຫາຍອີກ. ຄືດ້ານ ປັດກວາດເຫຼືອມມາບໆ ໂອ້ຍ ດີແລ້ວ ເຂົາເຈົ້າຖອຍມານີ້ໃຫ້ສະຕົງນີ້ເລີຍ. ບໍ່ມີບໍ່ໜູແຖວນີ້ເນາະ? ໂດຍ. ມັນຍັງໄຂ່ໄກ່ແພະນະ ມາໄຂ່ແນວນັ້ນ. ໄຂ່ເຂົາກິນແລ້ວ. ໂອ້ ໄຂ່ເຮັດແລ້ວບໍ່? ໂດຍ. ໂອ້ຍ ເພິ່ນນຶກວ່າໄຂ່ອັນນັ້ນ. ດິນຂ້ອຍຈູດໝົດແລ້ວ. ເອົາລະ ສ່ຳນີ້ແຫຼະ ເອົາແຕ່ໝ່ອງທີ່ເຮົາຫັ້ນແຫຼະ. ໂດຍ. ເອີຍ ເນາະ. ເອົາຊະເນາະ ດຽວມີແຕ່ວ່າຕາມນັ້ນແຫຼະພີ່ນ້ອງເອີຍ ດຽວເຮົາລໍສັກຄູ່ເນາະ ໂດຍ ລໍຕິດຕາມເບິ່ງນຳກັນ ແຮ່ຊາຍມາແລ້ວກະຟັງເບິ່ງຊ່ວງແລງໆ ດຽວເຊິ່ງກະຊິຖາມເບິ່ງທາງຊ່າງ ໂດຍ ຖ້າວ່າເພິ່ນວ່າງ ທີມງານເພິ່ນວ່າງ ແລ້ວກະແມ່ນວ່າມື້ອື່ນ ໂດຍ ເນາະ ວັນເວລາກະມາເຄິ່ງຕົວນີ້ແຫຼະ ດຽວເບິ່ງນຳກັນ ແຕ່ວ່າເຮົາມອບໜ້າທີ່ໃຫ້ທາງຊ່າງເພິ່ນນະ ແຕ່ວ່າໝ່ອງປຸກໂຊນນີ້ກະເຮົາເບິ່ງນຳກັນ ຫຍັບຈາກພຸ້ນມາແມັດໜຶ່ງ ຫຼືວ່າແມັດ 50 ເອົາໄວ້ ໂດຍ ບໍ່ໃຫ້ມັນຕິດດິນແດນແດ່ຈັກໜ້ອຍ ໂດຍ ຈັກໂມງແລ້ວດຽວນີ້ເນາະ ເບິ່ງກ່ອນ ເຂົາເຈົ້າວ່າ 2 ໂມງແລ້ວມາ ຍາມໜາວນີ້ຊ່ຳເດັກນ້ອຍເນາະ ຂີ້ມູກຍ້ອຍຕະຫຼອດ ທຳມະດາແຫຼະເນາະ ຕິວ່າກູອີກ ໄປຊະເນາະພີ່ນ້ອງເອີຍ ມີແຕ່ວ່າຕິດຕາມລໍລຸ້ນລໍຊົມນຳກັນເນາະ ມາພູດມາຄຸຍຫຼິ້ນນຳກັນ ໂດຍ ເພາະວ່າຊ່ວງນັ້ນກໍບໍ່ເຊີງ ກໍຊິກວດຫາປ່ຽນຫຼັງຄາໃໝ່ກ່ອນພີ່ນ້ອງເອີຍ ຫຼັງຄາຍາວແຮງເລີຍເນາະ ໂດຍ ໄປເນາະ ບາຍບາຍເດີພີ່ນ້ອງເດີ ໂດຍ ສະບາຍດີເນາະ ດຽວຕິດຕາມນຳກັນເນາະ ຄລິບນີ້ຢູ່ດີມີແຮງຄືເກົ່າຄືເດີມເນາະ ສະບາຍດີ ໂດຍ ພີ່ນ້ອງເອີຍ ໄປ ດຽວລໍເບິ່ງ.